ພິທີເປີດຊຸດຝຶກອົບຮົມນັກປາຖະກະຖາທົ່ວແຂວງບໍລິຄຳໄຊປະຈຳປີ 2025 ໄດ້ຈັດຂຶ້ນໃນຕອນເຊົ້າວັນທີ 29 ທັນວາ 2025 ທີ່ຫ້ອງປະຊຸມຂອງແຂວງ, ພາຍໃຕ້ການເປັນປະທານ ແລະ ກ່າວເປີດຊຸດຝຶກອົບຮົມຂອງທ່ານ ເລື່ອນວິໄລ ຈັນທະລະພັນ ຮອງເລຂາພັກແຂວງ, ຮອງປະທານສະພາປະຊາຊົນແຂວງ, ມີຕາງໜ້າຈາກຄະນະໂຄສະນາອົບຮົມຂັ້ນສູນກາງ, ຈາກຕາງໜ້າພະແນກການກົມກອງ, ພະນັກງານຫຼັກແຫຼ່ງຂອງແຂວງ, ເມືອງ, ຜູ້ຮັບຜິດຊອບວຽກງານທີ່ກ່ຽວຂ້ອງເຂົ້າຮ່ວມ. ການຈັດຝຶກອົບຮົມໃນຄັ້ງນີ້, ບັນດານັກສຳມະນາກອນທີ່ເຂົ້າຮ່ວມຈະໄດ້ພ້ອມກັນຮຽນຮູ້ທັດສະນະຄວາມຮູ້ພື້ນຖານຂອງວຽກງານໂຄສະນາ, ຄຸນລັກສະນະ, ສິລະປະໃນການປາກເວົ້າ ແລະ ບາງບົດຮຽນໃນການເຄື່ອນໄຫວວຽກງານໂຄສະນາທີ່ຕິດພັນອີກຈຳນວນໜຶ່ງ ຈາກວິທະຍາກອນຄະນະໂຄສະນາອົບຮົມສູນກາງພັກ. ພ້ອມດຽວກັນນັ້ນ, ນັກສຳມະນາກອນທີ່ເຂົ້າຮ່ວມການຝຶກອົບຮົມຍັງຈະໄດ້ພ້ອມກັນຈັດກຸ່ມ, ແບ່ງໜ່ວຍ, ຂຽນບົດ, ພ້ອມທັງສາທິດທົດລອງຂຶ້ນປາຖະກະຖາຕົວຈິງ ຕາມຄວາມຮັບຮູ້ເຂົ້າໃຈແຕ່ລະຫົວຂໍ້. ໃນການຈັດຊຸດຝຶກອົບຮົມນັກປາຖະກະຖາທົ່ວແຂວງບໍລິຄຳໄຊປະຈຳປີ 2025 ແມ່ນມີຄວາມສຳຄັນ ແລະ ຈຳເປັນສຳລັບພະນັກງານການນຳອົງການອ້ອມຂ້າງຂອງແຂວງ ແລະ ເມືອງ ເພື່ອຍົກລະດັບບຳລຸງຄວາມຮູ້ຄວາມສາມາດທາງດ້ານວິຊາການໂຄສະນາ. ປາຖະກະຖາກໍຄືໂຄສະນາດ້ວຍປາກ ໃຫ້ແກ່ພະນັກງານຫຼັກແຫຼ່ງນຳພາຄຸ້ມຄອງໃນການຈັດຕັ້ງປະຕິບັດໜ້າທີ່ການເມືອງຂອງພັກໃນໄລຍະໃໝ່ ເປັນຕົ້ນແມ່ນ ຄວາມຮູ້ ແລະ ຄວາມເຂົ້າໃຈຢ່າງເລິກເຊິ່ງຕໍ່ແນວທາງການເມືອງ ແລະ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ໃຫ້ເປັນຂະບວນການອັນກວ້າງຂວາງ ເພື່ອສາມາດປຸກລະດົມໃຫ້ມະຫາຊົນເປັນກຳລັງແຮງເຂົ້າຮ່ວມໃນການປົກປັກຮັກສາ ແລະ ສ້າງສາພັດທະນາບ້ານເມືອງຂອງຕົນ. ແນໃສ່ເຮັດໃຫ້ແນວທາງປ່ຽນແປງໃໝ່ຂອງພັກເຮົາສືບຕໍ່ດຳເນີນໄປຢ່າງມີປະສິດທິຜົນເລິກເຊິ່ງຮອບດ້ານ ແລະ ມີຜົນສຳເລັດອັນໃໝ່ໃຫຍ່ຫຼວງກວ່າເກົ່າ. ຊຸດຝຶກອົບຮົມໃນຄັ້ງນີ້ແມ່ນຈະໄດ້ດຳເນີນໄປເປັນເວລາ 2 ວັນເຄິ່ງຈຶ່ງສຳເລັດ.